ຕອນນີ້ຜົມເບັນນະຄັບ ມິໂກະນະຄັບ ໄດ້ມາເຈີຫ້າຄົນລາວແລ້ວນະຄັບ ນີ້ນະຄັບ ທຸກຄົນປອດໄພດີນະຄັບ ດຽວເຮົາຈະທຳການຊ່ວຍເຫຼືອຕໍ່ໄປນະຄັບ. ສະບາຍດີ ສະຫວັດດີຄັບຜົມເນາະ. ມື້ນີ້ກໍຖືວ່າແບບເປັນຂ່າວດີເນາະພີ່ນ້ອງ ຂ່າວດີສຳລັບແບບວ່າຄອບຄົວທີ່ຕິດຢູ່ໃນຖ້ຳເນາະ ແລ້ວກໍແບບ ຫຼັງຈາກທີ່ຄຽດ ເບິ່ງຂ່າວແລ້ວແບບ ແມ່ນ ຄຽດ ແບບຕິດຕາມຂ່າວທັງວັນມື້ນີ້ພີ່ນ້ອງ ຕິດຕາມຂ່າວ ຕິດຕາມຂ່າວທັງວັນເນາະ. ໃນທີ່ສຸດປາຕິຫານກໍມີຢູ່ຈິງເນາະ ປາຕິຫານກໍມີຢູ່ຈິງພີ່ນ້ອງ. ແລ້ວຄືຢ່າງທີ່ເຮົາໃຫ້ເບິ່ງຕົ້ນຄລິບຫັ້ນແຫຼະ ວ່າມື້ນີ້ເວລາປະມານ 5 ໂມງບໍ? ເກືອບຊິ 5 ໂມງ ປະມານ 5 ໂມງນີ້ເນາະ ພີ່ໆກູ້ໄພກໍເຂົ້າໄປແບບວ່າເຈີ ແຕ່ວ່າເຈີຫ້າຄົນເນາະ ເຈີຫ້າຄົນ ແຕ່ວ່າສອງຄົນນີ້ບໍ່ຮູ້ວ່າຢູ່ທາງໃດເນາະ ກໍແບບພີ່ໆກູ້ໄພກໍຕ້ອງຄົ້ນຫາຕໍ່ແບບຊີ້ນະເນາະ. ແຕ່ເຮົາກໍບໍ່ເຂົ້າໃຈວ່າຄືບໍ່ຢູ່ລວມກັນ ຫຼືວ່າມັນເກີດຫຍັງຂຶ້ນແບບຊີ້ນະ. ແຕ່ວ່າກໍຕອນນີ້ກໍຄືແບບມັນເປັນຫຍັງທີ່ແບບວ່າຫຼາຍໆຄົນກໍແບບວ່າ ຄືແບບມັນເວົ້າບໍ່ຖືກພີ່ນ້ອງ ມັນດີໃຈອະເນາະ ດີໃຈທີ່ແບບວ່າ ຄືແບບວ່າເຮົາເບິ່ງແບບພີ່ໆກູ້ໄພເນາະ ບໍ່ວ່າຊິເປັນພີ່ໆຄົນໄທ ຫຼືວ່າຄົນລາວແບບຊີ້ນະ ກູ້ໄພປະເທດລາວ ແລ້ວກໍມີຊາວຕ່າງຊາດ ຊາວຟີນແລນບໍ ຄົນໜຶ່ງນະ ທີ່ມາສົມທົບ ແລ້ວກໍມາຊ່ວຍເຫຼືອຄັ້ງນີ້ເນາະ. ໂດຍສະເພາະພີ່ໆຄົນໄທແບບວ່າທຸ່ມເທແບບແຮງໃຈແຮງກາຍຂະໜາດພີ່ນ້ອງ ໄປຊ່ວຍເຫຼືອແບບຊີ້ນະເນາະ ນອນປ່ານອນຫຍັງແບບຊີ້ນະ. ໂອ້ ແບບເຫັນແລ້ວກໍແບບວ່າຊາບຊຶ້ງໃນນ້ຳໃຈເນາະ ມີແຕ່ໃຈລ້ວນໆເລີຍ. ຂອບຄຸນເນາະ ຂອບຄຸນແບບໃນນ້ຳໃຈທີ່ແບບໄປຊ່ວຍເຫຼືອຄົນລາວຕິດຖ້ຳໃນຄັ້ງນີ້ ພີ່ນ້ອງເນາະ. ຮູ້ສຶກວ່າແບບເຮົາເຫັນແລ້ວກໍແບບ ຄືແບບວ່ານ້ຳຕາຊິໄຫຼພີ່ນ້ອງເນາະ. ຄືແບບພີ່ໆກູ້ໄພຄົນໄທແບບວ່າ ຈົນແບບວ່າ ເອີ້ນຈັ່ງໃດພີ່ນ້ອງ ກອດຄໍແບບວ່າ ແບບເອີ້ນຈັ່ງໃດເນາະ ແບບວ່າດີໃຈ ດີໃຈນະພີ່ນ້ອງ ມັນແບບຕື່ນຕັນແບບຊີ້ນະ. ພາລະກິດທີ່ມັນແບບ ເຮົາເຫັນວິດີໂອນັ້ນ ແມ່ນ ແບບວ່າພາລະກິດທີ່ມັນແບບຍາກແຮງນະເນາະ ຄືຢ່າງຫຼາຍໆຄົນຮູ້ແຫຼະວ່າ ເປັນຄວາມຍາກ ຕາມຂ່າວຕາມຫຍັງຕາມສື່ໂຊຊຽວຫັ້ນແຫຼະພີ່ນ້ອງ ແບບມັນຄ່ອນຂ້າງຈະຍາກນະເນາະ. ພໍແບບວ່າທຳສຳເລັດຫັ້ນນະ ມັນອາດຈະຍັງແບບ ຍັງບໍ່ໄດ້ 100% ແຕ່ວ່າມັນກະ ເຮົາກໍຖືວ່າມັນແບບປະສົບຄວາມສຳເລັດໄດ້ເນາະ ເພາະວ່າການທີ່ເຮົາເຂົ້າໄປຫາແບບຄົນໃນຖ້ຳຫັ້ນນະ ນຶກອອກບໍ່? ມັນຄ່ອນຂ້າງທີ່ຈະແບບ ມັນບໍ່ແມ່ນຖ້ຳ ມັນຍາກ ອີກຢ່າງມັນກະແບບ ມັນບໍ່ແມ່ນຖ້ຳທຳມະຊາດ ນຶກອອກບໍ່ພີ່ນ້ອງເນາະ? ອັນນີ້ມັນເປັນແບບຄົນຂຸດເຂົ້າໄປອະເນາະ ມັນຄ່ອນຂ້າງທີ່ຈະແບບຍາກ ແຕ່ວ່າພີ່ໆກູ້ໄພກໍທຳສຳເລັດ ແລ້ວກະສາມາດທີ່ຈະເຂົ້າໄປຄົ້ນຫາຈົນເຈີພີ່ນ້ອງ ແບບ ໂອ້ ຕິດຕາມຂ່າວນີ້ຄືແບບ ເຮົາເຊື່ອວ່າຫຼາຍຄົນກໍບໍ່ແຕກຕ່າງກັນເນາະ ແບບ ຄືແບບມັນແບບດີໃຈແຮງພີ່ນ້ອງເນາະ ແລະຕື່ນຕັນໃຈແບບຊີ້ນະ ເພາະວ່າທຸກຊີວິດແນ່ນອນແຫຼະພີ່ນ້ອງ ມັນມີຄ່າເນາະ ໂດຍສະເພາະແບບພີ່ໆກູ້ໄພຊີ້ນະ ແບບມັນຕື່ນຕັນໃຈແຮງເນາະ ເພາະວ່າພີ່ໆແບບ ພີ່ໆກູ້ໄພແບບທຸ່ມເທກັນແບບຊີ້ນະເນາະ ບໍ່ວ່າຊິເປັນຝັ່ງໄທຝັ່ງລາວເຮົາແຫຼະ ໂດຍສະເພາະພີ່ໆກູ້ໄພທາງປະເທດໄທແບບຊີ້ນະ ເພິ່ນແບບທຸ່ມເທແຮງໃຈແຮງກາຍແບບມາຊ່ວຍເຫຼືອຄັ້ງນີ້ນະ. ແຕ່ພໍແບບວ່າມັນປະສົບຄວາມສຳເລັດ ມັນອາດຈະຍັງບໍ່ທັນແບບວ່າ 100% ເນາະ ອາດຈະ 90% ແລ້ວ ເພາະວ່າຕ້ອງລຳລຽງຄົນອອກມາອີກແບບຊີ້ນະ. ແຕ່ວ່າເຮົາເຊື່ອວ່າການທີ່ລຳລຽງຄົນອອກມານີ້ ອາດຈະແບບບໍ່ຍາກຄືເຂົ້າໄປຫາເນາະ. ແມ່ນ. ຕອນເຂົ້າໄປຫານີ້ເຮົາບໍ່ຮູ້ວ່າຄົນຢູ່ໃສແມ່ນບໍ່? ຈຸດໝາຍເຮົາບໍ່ຮູ້ເລີຍວ່າຄົນແບບຢູ່ໃສ. ເທົ່າທີ່ເຮົາເບິ່ງຄລິບມັນ ເຮົາກໍບໍ່ຮູ້ດອກ ເພາະວ່າເຮົາກໍບໍ່ໄດ້ເກັ່ງຫັ້ນນະ. ແຕ່ວ່າເທົ່າທີ່ເຮົາເບິ່ງຄລິບ ໃນຄວາມຄິດເຮົາວ່າ ຕອນເຂົ້າໄປນີ້ນະ ຍາກກວ່າແບບວ່າການທີ່ຈະອອກມາເນາະ. ອອກມານີ້ໜ້າຈະງ່າຍກວ່າ. ແມ່ນ. ແຕ່ວ່າມັນກໍບໍ່ງ່າຍດອກ ແຕ່ເວົ້າເຖິງ ແມ່ນ ແຕ່ປຽບທຽບນະພີ່ນ້ອງ ປຽບທຽບວ່າຕອນເຂົ້າໄປກັບຕອນອອກມານີ້ ມັນໜ້າຈະແບບ ຕອນອອກມານີ້ໜ້າຈະງ່າຍກວ່າ ເພາະວ່າເຮົາຮູ້ວ່າເຮົາອອກໄປແມ່ນບໍ່? ເຮົາແບບວ່າບໍ່ໄດ້ເຂົ້າໄປຄົ້ນຫາແມ່ນບໍ່? ມັນອາດຈະງ່າຍກວ່າ ແຕ່ວ່າກະພາວະນາພີ່ນ້ອງເນາະ ພາວະນາໃຫ້ແບບ ໃຫ້ລາບລື່ນທຸກຢ່າງເນາະ ໃຫ້ທຸກໆຄົນປອດໄພ ບໍ່ວ່າຊິເປັນຜູ້ປະສົບໄພ ແລ້ວກະພີ່ໆກູ້ໄພຄົນໄທແບບຊີ້ນະ ແລ້ວກະທຸກໆຄົນຫັ້ນແຫຼະ ທຸກໆຄົນທີ່ແບບກ່ຽວຂ້ອງນະເນາະ ແບບໃຫ້ທຸກໆຄົນປອດໄພເນາະ. ກະຄືຢ່າງເຮົາເວົ້າແຫຼະພີ່ນ້ອງ ເຮົາກະໃນຖານະຄົນລາວເນາະ ກະຮູ້ສຶກວ່າຂອບຄຸນແບບ ຂອບຄຸນແບບວ່າແຮງໃຈແຮງກາຍເນາະ ແບບພີ່ໆກູ້ໄພແບບຊີ້ນະ ທຸ່ມເທແບບວ່າ ທຳຈົນແບບ ທຳຈົນແບບສຳເລັດນະພີ່ນ້ອງ ແບບບໍ່ຮູ້ວ່າຊິແບບ ຊິເອົາຄຳໃດມາເວົ້າພີ່ນ້ອງ ບໍ່ຮູ້ວ່າຊິຂອບຄຸນຈັ່ງໃດເນາະ. ຄືທຸກຄົນເຕັມທີ່ຫັ້ນແຫຼະ ບໍ່ວ່າຊິເປັນຝັ່ງລາວເຮົາ ຝັ່ງໄທແບບຊີ້ນະ ແບບ ຄືແບບວ່າຄົນທີ່ມາຊ່ວຍເຫຼືອກະຄືຈຸດໝາຍດຽວກັນ ເປົ້າໝາຍດຽວກັນ ກໍຄືຢາກເອົາ ແມ່ນ ເອົາຄົນທີ່ແບບຕິດໃນຖ້ຳອອກມາໃຫ້ໄດ້ແບບຊີ້ນະ. ໃນທີ່ສຸດແບບພີ່ໆຄົນໄທກໍທຳສຳເລັດພີ່ນ້ອງ ແບບ ບໍ່ໜ້າເຊື່ອເນາະວ່າສິ່ງນີ້ຊິເກີດຂຶ້ນ. ແມ່ນ ແບບວ່າຕອນທີ່ແບບ 13 ໝູປ່າຕິດຢູ່ຖ້ຳນາງນອນ ຊ່ວງນັ້ນເຮົາກໍແບບຕິດຕາມຂ່າວແບບວ່າ ແບບເອົາກຳລັງໃຈ ສົ່ງກຳລັງໃຈໃຫ້ນະພີ່ນ້ອງ ແບບເຕັມທີ່ເລີຍແບບຊີ້ນະ ແບບວ່າລຸ້ນນະ ແບບວ່າ ບໍ່ຄິດວ່າຊິແບບ ຄົນປະເທດເຮົາຊິມາຕິດຖ້ຳ ບໍ່ຄິດວ່າຄົນລາວເອງຊິແບບຕາມລອຍໄອ້ໝູປ່າ ຕາມລອຍທີ່ວ່າທີມໝູປ່າຕິດຖ້ຳນາງນອນຫັ້ນນະ. ແຕ່ວ່າແບບມັນເປັນຫຍັງທີ່ແບບມັນຄ້າຍໆກັນເລີຍ ຄືຢ່າງທີ່ຕົ້ນຄລິບເຮົາໃຫ້ເບິ່ງເນາະ ຕອນເຈີກໍແບບດຽວກັນເລີຍພີ່ນ້ອງ ເຈີແລກໆເນາະ. ອັນນີ້ຄືແບບມີພີ່ຄົນໄທກັບຊາວຟິນແລນບໍ ທີ່ເຂົາໄປເຈີໄອ້ຫ້າຄົນນີ້ ຄືແບບຕອນຊ່ວງນັ້ນກໍເປັນຊາວຕ່າງຊາດທີ່ເຂົາໄປເຈີ 13 ໝູປ່າເນາະ ໃນຖ້ຳຫັ້ນນະ ແບບຄ້າຍໆກັນເລີຍພີ່ນ້ອງ ແບບເຫັນແລ້ວແບບຄ້າຍໆກັນເລີຍ ແບບມັນເປັນຫຍັງທີ່ແບບມັນເຮັດໃຫ້ເຮົາຄິດເຫັນແບບຊ່ວງທີ່ແບບ 13 ໝູປ່າຕິດເນາະ. ຊ່ວງນັ້ນເຮົາກໍຕິດຕາມຂ່າວແບບໃຫ້ກຳລັງໃຈແບບວ່າທຸກຝ່າຍທຸກຄົນແບບຊີ້ນະ ແບບຊ່ວງ 13 ໝູປ່າຕິດຖ້ຳແບບຊີ້ນະ ບໍ່ໜ້າເຊື່ອວ່າຊິມາແບບເຈີຄົນລາວແບບຊີ້ນະ ແລ້ວກໍເຮົາກັບໄທກັບລາວກໍໄກກັນແບບຊີ້ນະ ບໍ່ໜ້າເຊື່ອວ່າມັນຊິມາຊ້ຳກັນແບບຊີ້ນະ. ແຕ່ແບບຈັ່ງໃດກໍແບບວ່າຄົນໄທກໍບໍ່ເຄີຍແບບວ່າ ຖິ້ມຄົນລາວເນາະ. ແມ່ນ ທຸກເຫດການອີ່ຫຍັງກໍແລ້ວແຕ່ ຄົນໄທຊິຍື່ນມືເຂົ້າມາຊ່ອຍ ໂດຍສະເພາະເຫດການຄັ້ງນີ້ພີ່ນ້ອງເນາະ. ເປັນເລື່ອງທີ່ແບບ ໂອ້ ເປັນຫຍັງທີ່ແບບ ພີ່ໆຄົນໄທແບບວ່າທຸ່ມເທແຮງເນາະ ຈົນແບບ ໂອ້ ແບບ ຄືແບບ ຈັ່ງໃດອະ ເຮົາເອງກໍຈົນອຶ້ງ. ແມ່ນ ເຮົາກໍແບບວ່າຈົນອຶ້ງ ແບບວ່າໃນຄວາມແບບທຳງານລຳບາກແຮງເນາະ ແບບມັນຄ່ອນຂ້າງທີ່ຈະລຳບາກຊີ້ນະ ແລ້ວກໍສູ້ຂະໜາດພີ່ນ້ອງເນາະ. ໂອ້ ສຸດຍອດ ນັບຖືນ້ຳໃຈພີ່ນ້ອງ ແບບນັບຖືໃຈນະ ໃຈເກີນຮ້ອຍຂະໜາດ ແບບ ຄືແບບວ່າຊິຊ່ອຍໃຫ້ໄດ້ນະ ແບບສຸດທ້າຍມາກໍໄດ້ພີ່ນ້ອງ ປາຕິຫານກໍມີຢູ່ຈິງເນາະ. ໃນທີ່ສຸດແບບກູ້ໄພກໍທຳສຳເລັດເນາະ ແບບເຫັນແລ້ວກໍແບບວ່ານ້ຳຕາຢາກໄຫຼນຳ ຄືແບບວ່າມັນກໍມີຫຼາຍຢ່າງກັນທີ່ເຮັດໃຫ້ເຮົາແບບນ້ຳຕາຢາກໄຫຼ. ໜຶ່ງມາກໍແນ່ນອນແຫຼະພີ່ນ້ອງ ແບບວ່າມັນປະສົບຄວາມສຳເລັດຈັ່ງຊີ້ນະ ສິ່ງທີ່ມັນຍາກໆຊີ້ນະ ແລ້ວກໍແບບ ຄືມັນຫຼາຍຢ່າງເນາະ ອົງປະກອບຫຼາຍຢ່າງ ແລ້ວກໍດີໃຈກັບຄອບຄົວຄົນທີ່ປະສົບໄພແບບຊີ້ນະ ແລ້ວກໍ ຢູ່ມື້ນີ້ຫັ້ນ ແມ່ນ ແມ່ນ ແລ້ວກໍດີໃຈນຳພີ່ໆກູ້ໄພທີ່ແບບທຳງານແບບຍາກທີ່ສຸດ ແບບສຳເລັດຫັ້ນນະ ເພາະວ່າຂ່າວນີ້ມັນດັງລະດັບໂລກພີ່ນ້ອງ ແບບຄືຕອນນີ້ນະ ແບບສື່ຕ່າງໆ ສື່ໃຫຍ່ແບບຕ່າງປະເທດແບບຊີ້ກໍຕີຂ່າວອອກມາແບບເຕັມຢູ່ໃນໜ້າເຟສ ໃນໜ້າອອນລາຍ ໃນໜ້າໂຊຊຽວນີ້ພີ່ນ້ອງ ແບບວ່າ ໂອ້ ແບບເປັນຫຍັງທີ່ແບບວ່າມັນແບບ ໂອ້ ເຮົາແບບເຫັນແລ້ວກໍແບບດີໃຈພີ່ນ້ອງ ດີໃຈເນາະ ທີ່ແບບວ່າໃນທີ່ສຸດແບບວ່າພີ່ໆແບບກູ້ໄພກໍສາມາດທີ່ຈະເຂົ້າໄປຄົ້ນຫາຈົນເຈີແບບຊີ້ນະ. ເຫຼືອແຕ່ວ່າລຳລຽງອອກມາ ຄືຢ່າງເຮົາເວົ້າເນາະ ລຳລຽງອອກມາກໍອາດຈະບໍ່ມີອຸປະສັກຫຍັງເນາະ ເພາະວ່າຮູ້ແລ້ວເດ້ ຮູ້ທາງເຂົ້າ ຮູ້ທາງອອກແບບຊີ້ນະ. ເຮົາວ່າລຳລຽງອອກມາໜ້າຈະງ່າຍ ຂໍໃຫ້ແບບມັນງ່າຍໆເນາະ ຂໍໃຫ້ລາບລື່ນ ຂໍໃຫ້ຝົນຢ່າຕົກລົງມາເນາະ ຂໍໃຫ້ແບບ ໃຫ້ແບບວິດໄປກ່ອນ ຝົນຈັ່ງລົງມາຊະແບບຊີ້ນະ. ຂໍໃຫ້ແບບວ່າພາລະກິດຄັ້ງນີ້ແບບມັນປະສົບຄວາມສຳເລັດເນາະ ແບບຈົບສິ້ນແບບຊີ້ນະ ແບບຈັ່ງຕົກຊະ ຂໍພາວະນາແຫຼະເນາະ ເພາະວ່າທຸກຄົນແບບເມື່ອຍນະ ບໍ່ວ່າແຕ່ແບບ ຂະໜາດເຮົານີ້ ເຮົາບໍ່ໄດ້ໄປນີ້ເນາະ ເຮົາບໍ່ໄດ້ໄປຊ່ອຍ ເຮົາກໍຍັງເມື່ອຍເດ້ ເມື່ອຍແບບ ໂອ້ ຕອນໃດເນາະ ແບບພີ່ໆແບບກູ້ໄພຊິແບບນຳແບບວ່າຄົນຕິດໃນຖ້ຳອອກມາ ແລ້ວກະມື້ໃດເນາະ ແບບວ່າພີ່ກູ້ໄພແບບ ຢ່າງເຊັ່ນ ພີ່ໆຄົນໄທຊິໄດ້ແບບກັບມາຫາຄອບຄົວແບບຊີ້ນະ ກັບມາຫາລູກຫາຫຍັງແບບຊີ້ເນາະ ຄືແບບມັນກະເອົາໃຈຊ່ອຍຕະຫຼອດນະ ເຮົາກໍຍັງເມື່ອຍເລີຍແບບຊີ້ນະ. ພາສາຫຍັງຄົນທີ່ແບບຢູ່ໜ້າງານເນາະ ທີ່ແບບໄປລຸຍ ທີ່ແບບໄປມຸດ ໄປແບບຕາມຮູນ້ອຍໆແບບຊີ້ນະ ແບບ ໂອ້ ເຫັນແລ້ວກໍແບບມັນ ບໍ່ຮູ້ ມັນເວົ້າບໍ່ຖືກພີ່ນ້ອງ ແບບຮູ້ແຕ່ວ່າຂອບຄຸນເນາະ ຂອບຄຸນແບບວ່າສຳລັບແບບທຸກແບບວ່າການທຸ່ມເທເນາະ ຂອບຄຸນແທນແບບວ່າຄອບຄົວຄົນທີ່ຕິດຖ້ຳເນາະ ແມ່ນ ແທນຄົນລາວທັງປະເທດທີ່ແບບຄົນໄທ ຫຼືວ່າພີ່ໆກູ້ໄພທີ່ແບບເຂົ້າມາຊ່ວຍເຫຼືອຄັ້ງນີ້ພີ່ນ້ອງເນາະ ແບບຊາບຊຶ້ງນ້ຳໃຈແຮງພີ່ນ້ອງເນາະ ແບບເຫັນພີ່ໆແບບ ໂອ້ ທຳງານກັນແບບເຕັມທີ່ ເຕັມທີ່ແບບສຸດຄວາມສາມາດ ແບບໃນທີ່ສຸດກໍແບບປາຕິຫານມັນກໍມີຢູ່ຈິງພີ່ນ້ອງເນາະ ກໍລໍເບິ່ງຂ່າວນຳກັນພີ່ນ້ອງເນາະ ລໍເບິ່ງຕິດຕາມຂ່າວນຳກັນວ່າ ພີ່ໆແບບກູ້ໄພຊິແບບເອົາອອກມາວິທີໃດແບບຊີ້ນະ ແລ້ວກໍອີກສອງຄົນນະພີ່ນ້ອງ ສອງຄົນນີ້ຄົ້ນຫາຕໍ່ເນາະ ເຮົາກໍບໍ່ຮູ້ວ່າເຂົາເຈົ້າເຂົ້າໄປແລ້ວ ເຂົາເຈົ້າໄປເປັນຫຍັງຄືແຍກກັນ ອັນນີ້ເຮົາກໍບໍ່ຮູ້ເນາະ ກໍຂໍພາວະນາແບບໃຫ້ເຈີທຸກຄົນ ແລ້ວກໍຂໍໃຫ້ທຸກຄົນກັບອອກແບບດ້ວຍຄວາມປອດໄພເນາະ ຂໍໃຫ້ທຸກຢ່າງລາບລື່ນ ຂໍໃຫ້ທຸກຄົນປອດໄພ ພີ່ໆກູ້ໄພພ້ອມແບບຊີ້ນະ ທີ່ເຂົ້າໄປຊ່ວຍເຫຼືອກໍອອກມາດ້ວຍຄວາມປອດໄພພີ່ນ້ອງເນາະ ດີໃຈ ດີໃຈແຮງພີ່ນ້ອງ ຂອບຄຸນເນາະ ຂອບຄຸນແບບ ຂອບຄຸນໃນແບບຄວາມທຸ່ມເທທຸກໆຄົນທຸກຝ່າຍເນາະ ເຮົາເຫັນແລ້ວກໍແບບເຮົາດີໃຈ ເຮົາກໍບໍ່ແມ່ນວ່າຍາດພີ່ນ້ອງຄົນປະສົບໄພດອກ ກໍເໝືອນພີ່ໆກູ້ໄພຫັ້ນແຫຼະ ກໍບໍ່ແມ່ນຍາດພີ່ນ້ອງ ແຕ່ວ່າດ້ວຍຄວາມເປັນມະນຸດຄືກັນພີ່ນ້ອງເນາະ ມັນກໍຈະເຂົ້າໃຈເຮົາອະເນາະ ແບບຂະໜາດເຮົາຍັງແບບດີໃຈແຮງເນາະ ແມ່ນ ພີ່ນ້ອງລໍຕິດຕາມເບິ່ງຂ່າວນຳກັນເນາະ ວ່າຊິເປັນຈັ່ງໃດແບບຊີ້ນະ ມື້ອື່ນກໍອາດຕິດຕາມຂ່າວເບິດມື້ຄືເກົ່າພີ່ນ້ອງເນາະ ກໍສົ່ງກຳລັງໃຈໃຫ້ທຸກໆຄົນທຸກຝ່າຍເນາະ ພີ່ໆກູ້ໄພແບບຊີ້ນະ ທີ່ແບບໄປແບບວ່າປະຕິບັດພາລະກິດທີ່ແບບຍິ່ງໃຫຍ່ຄັ້ງນີ້ພີ່ນ້ອງເນາະ ກໍຂໍໃຫ້ທຸກຄົນແບບວ່າປອດໄພທຸກໆຄົນເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຄລິບນີ້ກໍຊິໄດ້ປິດຄລິບພຽງເທົ່ານີ້ເນາະ ດຽວເຮົາກໍຊິຕິດຕາມເບິ່ງພີ່ນ້ອງວ່າຊິເປັນຈັ່ງໃດຫັ້ນນະ ເອົາ ໄປພໍ້ກັນຄລິບໜ້າ ຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີຄັບຜົມ.